ມາ ພີ່ນ້ອງມາທັກທາຍສະບາຍດີກັນ ຕອນມືດຫູມືດຕາ ອຶຄື ພີ່ນ້ອງເອີຍ. ບັດນີ້ກໍໄດ້ ເບົາລີເຂົ້າມາເບິ່ງການເບິ່ງງານຢູ່ເຮືອນທ້າວບຸນທະວີກ່ອນ ເຮືອນສາຍຟ້າເນາະ ບໍ່ໄດ້ມາໜຶ່ງມື້ ມື້ວານນີ້ບໍ່ໄດ້ມາ ເພາະວ່າເບົາລີຂ້າມໄປໄທ ມື້ນີ້ມີໂອກາດກໍເລີຍເຂົ້າມາເບິ່ງກ່ອນ ເພິ່ນເປັນແນວໃດ ຮອດໃສແລ້ວເນາະ ໃນຂັ້ນຕອນໂບກເຮົາກັບເບົາລີໃຫ້ນ້ອງພັດໄຊເພິ່ນໄປສັ່ງປູນມາ ເພາະວ່ານ້ອງພັດໄຊເພິ່ນສົ່ງໄປຖາມວ່າ ອ້າຍ ປູນຊິເບິດແລ້ວເດີ ວ່າຊັ້ນ. ນ້ອງເພິ່ນຢູ່ນີ້ກໍເລີຍວ່າຫານ້ອງເພິ່ນໄປສັ່ງມາໃຫ້ ໄປສັ່ງຢູ່ຮ້ານໃກ້ໆນີ້ແຫຼະ ໃຫ້ເພິ່ນໄປເຊັນໄວ້ນະ ດຽວເບົາລີຊິໄປຈ່າຍເງິນນຳຫຼັງເນາະ. ສັ່ງມາ 20 ສອບ ຫຼືວ່າໂຕນໜຶ່ງ ພີ່ນ້ອງເອີຍ. ກະດຽວເບົາລີຊິໄປຈັດການນຳຫຼັງເນາະ ດຽວໄປເບິ່ງບິນເບິ່ງຫຍັງກ່ອນ ເພາະວ່ານ້ອງເພິ່ນເອົາໄວ້ນຳພໍ່ຊ່າງນີ້ແຫຼະເນາະ. ພາມາຜູ້ດຽວ ເບົາລີກະໄປເບິ່ງນ້ອງເພິ່ນກ່ອນ ບໍ່ຮູ້ຊິເປັນຈັ່ງໃດ ບໍ່ໄດ້ມາເຫັນເພິ່ນມື້ໜຶ່ງເນາະ. ຮອດໃສແລ້ວງານເຮົາເຈົ້າ ນະ ແຕ່ວ່າຊາຍນີ້ຄ່ອນຂ້າງຊິຍັງຫຼາຍເຕີບຢູ່ເນາະ ຊາຍຫຼາຍເຕີບຢູ່ເດ້. ແມ່ຊ່າງເພິ່ນຮ່ອນໄວ້ບາງຊົງ. ນີ້ປູນມາແລ້ວພີ່ນ້ອງ ອີກ 20 ສອບ ເພາະວ່າພໍ່ຊ່າງລາວໂບກປູນເກົ່າແຕ່ ຮອບກ່ອນພຸ້ນ ແຕ່ມັນຍັງແຕ່ກີ້ເນາະ. ໃສ່ແມວ ໂອ້ ຜູ້ແມວກໍແລ່ນມາຮັບເລີຍ ມັງແມງ ມັງແມງ. ເອົ້າ ຍ້າຍຫ້ອງແລ້ວບໍ່ເຮີ້ຍ? ຮະ? ເອີ ໂອ້ ລົງມືເອງເລີຍແມ່ຊ່າງລາວ. ສະບາຍດີລູກຫຼ້າ ຕື່ນນອນບໍ່ ເປັນຈັ່ງໃດ? ຮະ? ຮະ? ຫາກອາບນ້ຳແລ້ວບໍ່? ແມ່ນຢູ່ບໍ່? ຮະ? ເອ ຊັກເສື້ອໃໝ່ ຊັກເສື້ອໃໝ່. ໃສ່ເຮົາໃສ່ແລ້ວ ໂປ້ ແຫ້ງໝົດແລ້ວພີ່ນ້ອງເອີຍ. ນີ້ ໂບກ ພໍ່ຊ່າງເພິ່ນໂບກແລ້ວແຫຼະເນາະ. ປິ່ນປູນມີ ຮະ? ເອົາມາສົ່ງ ບໍ່? ປູນມາສົ່ງມື້ນີ້ບໍ່? ໂດຍ. ໂອ້ໂຫ ເຮັດນີ້ບໍ່ໄດ້ຢຸດບໍ່ໄດ້ເລີກດີລໍເນາະ. ມາຄ່ຳຍາມໃດກໍຄິດວ່າລາວຊິນອນ ແລ້ວກໍຍັງບໍ່ໄດ້ວົນພີ່ນ້ອງເອີຍ. ມື້ນີ້ທອດໄຂ່ບໍ່ ບໍ່ລະ? ບໍ່ ທອດໄຂ່ວ່າຈັ່ງພໍຈັ່ງຫອມກຸ້ມໆຢູ່. ພິລຶກພິລື ໃສ່ເຮົາໃສ່ລະ ອັນນີ້ໂບກແລ້ວລະບໍ່ຫາມອັນນີ້? ໂອ້ ຮະ ໂອ້ຍ ແມວເຈົ້ານີ້ ປາດ ອັນນີ້ຫ້ອງພະເອກເພິ່ນ ອັນນີ້ຫ້ອງສາຍຟ້າເພິ່ນ. ເອີ ໂອ້ ຍັງພັງພີ້ ພີ້ເດ້ ຍັງຂ້າງພີ້ ໂບກບໍ່ໄດ້ ອັນນອນບໍ່ທັນໄດ້ດອກ ທາງນີ້ຍັງຢູ່ຫຳເອີຍ. ຫາກັນແລ້ວສາມດ້ານ ດ້ານນີ້ແລ້ວ ດ້ານຊ່ອງລົມນີ້ກໍແລ້ວແຫຼະ ຍັງເຫຼືອພີ້ ຍັງເຫຼືອຕົວນີ້ ຕົວນີ້ກໍແລ້ວແລ້ວເນາະ. ຖືວ່າຍັງເຫຼືອດ້ານໜຶ່ງ ດ້ານນີ້ກໍບໍ່ຫຼາຍປານໃດ ເພາະວ່າມັນບໍ່ໄດ້ຕັນຄືແບບນີ້ ມັນມີວົງກົບນຳແດ່. ໂອ້ ພາລຸຍພິລຶກອີ່ຫຼີເອື້ອຍເພິ່ນນີ້ເນາະ. ໃສ່ເບິ່ງ ໂອ້ ຄ່ອຍໆລະຫາ ມັນຄວັນລູກຫຼ້າເອີຍ ບໍ່ກວດກໍຢ່າ. ເບິ່ງໃຫ້ອອກມາເບິ່ງນອກພີ້ກ່ອນ ໃສ່ລາວໂບກຕົວໃດຕໍ່. ເອົາໃສ່ ກິນນີ້ແກ້ເສື້ອໃສ່ເລີຍບໍ່ກິນນີ້? ແກ້ເສື້ອມັນຮ້ອນ ພິລຶກວ່າດອກ ເຮົາເລີຍໜາວໄດ໋. ຄືວ່າແລ້ວຄົນເຮັດວຽກເນາະ ຄົນເຮັດວຽກກັບຄົນບໍ່ໄດ້ນັ້ນມັນແບບ ໂອ້ ອອກມາໂບກທາງນອກພີ້ກ່ອນບາດນີ້. ບໍ່ ໂປ້ໄວ້ ມັນໂປນແຮງເດ້ ໂປ້ ໂປ້ ໂອ້ ມາໂປ້ໄວ້ ບັດເຮົາເຮັດແລ້ວເພື່ອມັນເຕັມແຮງກົບ ມັນນັ້ນໄດ້ ມັນເຫຼືອແລ້ວເຮົາໂປ້ໄວ້. ອໍ ຊິຢຸດລະບໍ່ ພໍ່ ຊິຢຸດລະບໍ່? ເອີ ລືມແລ້ວ ມັນເບິດແລ້ວກໍພັກແລ້ວ. ໂອ້ໂຫ ມັນສອງເທື່ອສາມເທື່ອຂຶ້ນບໍ່ເຫັນທະບຽນນະ. ເຈົ້າ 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 ເອີ ມັນເບິດປູນ ອື່ນເຮົາຈະງັດກັນນະ ຈົນມັນສູງ. ເຈົ້າ ຖືວ່າເຫຼືອອີກຝາໜຶ່ງ ທາງໃນກໍແມ່ນບໍລິບູນ ເຫຼືອແຕ່ທາງນອກບາດນີ້. ເອີ ກໍໂອເຄແລ້ວພີ່ນ້ອງ. ໂອ້ ບຸນ ບຸນພິລຶກ ໂອ້ ໃສ່ໂຄກ ໂອ້ ປັ້ນປູນມັນນຽນດີ. ພິລຶກ ໂອ້ ໃຊ້ໂຕນີ້ປັ່ນເອົາເລີຍເນາະ. ແມ່ນ ມັນ ຄັກແລ້ວນີ້ ນະ ມັນເຂົ້າຄັກແລ້ວ ເບົາລີເອີຍ. ເຈົ້າ ເຈົ້າ. ງາມກໍງາມ ນຽນກໍນຽນ. ຄະແນນເຮົາມາ ເຮົາຂຶ້ນເຮົາໄດ້ໂລດບັດນີ້ ຊັ້ນແຫຼະ ໂອ້ຍ 2-3 ບາດກໍບໍ່ໄດ້. ອ່ະ ພີ່ນ້ອງເອີຍ ຖືວ່າ ຈໍ້ມາ ຈໍ້ມາແລ້ວ ກະຍັງບໍ່ຫຼາຍປານໃດແລ້ວ ບັດນີ້ກໍໄດ້. ຄັນອອກຂ້າງນອກກໍບຳໆ ນັ້ນແຫຼະ. ໂດຍ ເພາະວ່າຂ້າງນອກມັນມີແຄ່ອ້ອມໆ ໄປຊື່ໆເດ້ ມັນບໍ່ໄດ້ຫຼາຍຊອກ ມັນບໍ່ມີຫຼ່ຽມ ບໍ່ມີຫຼ່ຽມອີກ ແລ້ວກໍບໍ່ມີຫຼາຍຊອກຫຼາຍແຊັກອີກ. ນ້ອງ ໂອ້ຍ ແຮງຍາວເລີຍ. ໂອ້ ເຮັດຫຍັງທາງນີ້? ຮະ? ຕົ້ມໝີ່ບໍ່ຫາມ? ເບິ່ງ ຫິວ ໂອ້ຍ ຫິວເຂົ້າບໍ່? ຫິວເຂົ້າຄືກັນເຈົ້າກັນເນາະ. ຮະ? ສະບາຍດີເດີ. ເປັນຈັ່ງໃດ? ບໍ່ໄດ້ໄປທາງໃດບໍ່? ນີ້ອ້າຍຊື້ແນວກິນມາຢູ່ ຊື້ປີ້ງໄກ່ມາຢູ່ ດຽວກິນນຳກັນ. ອ້າຍກໍຫິວເຂົ້າຄືກັນຢູ່. ບໍ່ໄດ້ມາໜຶ່ງມື້ໜຶ່ງດອກ ເບົາລີກໍໄດ້ ແຕ່ວ່າສ່ວນຫຼາຍກະດຽວນີ້ມາແຕ່ຊ່ວງຄ່ຳໆ ບໍ່ໄດ້ມາຊ່ວງເວັນຄືເກົ່າແລ້ວ ເພາະວ່າໄປທາງອື່ນນຳນີ້. ແລ້ວຫຼືບໍ່? ມາຄົນດຽວ ເກັບມ້ຽນຊະ ລູກຫຼິ້ນໃນທ່າແທ້ໄດ້ໜ້ອຍ ມັກແທ້ໄດ້ ມາຜູ້ດຽວດຽວດາຍ. ປັ່ນໃນໃສນັ້ນ ລູກບໍ່ປັ່ນຢູ່ນີ້. ໂອ້ຍ ມັນບໍ່ແລ້ວຢູ່. ມັນແລ້ວແລ້ວ ແຕ່ວ່າຢາກເຮັດຫຼິ້ນ ເບິ່ງຊົງນີ້. ພໍແລ້ວຫາມເອີຍ ອາບນ້ຳໄດ້ ເຈົ້າອາບນ້ຳໄດ້ລູກ. ພໍແລ້ວ ພໍແລ້ວ ພໍແລ້ວ. ຄ່ຳແລ້ວ ອາບນ້ຳແລ້ວ ເຈົ້າອາບນ້ຳ. ເອົາໃບບິນມາໃຫ້ເບົາລີແດ່ເດີ ໄປພາດເດີ. ບິນນັ້ນນະ ບິນປູນເອົາມາໃຫ້ອ້າຍແດ່. ບິນປູນຢູ່ໃສ? ບິນທະວີ. ພໍແລ້ວລູກຫຼ້າ ພໍແລ້ວລູກ ໄລ່ນະ. ບັດໃຫ້ເຮັດອີ່ຫຼີ ຈະມາເຮັດກວ່າ. ໂອ້ຍ ຮ້ອງສາມເທື່ອກໍບໍ່ຕິດ. ບັດໄປເຮັດນີ້ປວດແທ້. ເອີຍ ແມ່ນ້ອງຊາຍຜູ້ດຽວນ້ອຍຢູ່. ເອີຍ ຊິແລ້ວ. ອ່ະ ພີ່ນ້ອງ ມື້ອື່ນລາວກໍແລ້ວ ແລ້ວແຫຼະ ທາງໃນລາວຍັງເຫຼືອບໍ່ຫຼາຍປານໃດບັດນີ້ ກໍຍັງເຫຼືອແຕ່ດ້ານນອກຊື່ໆເນາະ. ກະດ້ານນອກນີ້ຊິໄວກວ່າດ້ານໃນ ເພາະວ່າມັນບໍ່ໄດ້ມີຫຼ່ຽມ ແລ້ວກະບໍ່ໄດ້ມີຊອກແຊກ ບໍ່ໄດ້ມີຫ້ອງມີຫຍັງນະ ມີແຕ່ເຮົາໂບກອ້ອມໄປຊື່ໆ ແລ້ວກະແລ້ວໄປພີ່ນ້ອງ. ກັບຍັງຫ້ອງນັ້ນເດ້ເນາະ ຫ້ອງຕົວນັ້ນກະຍັງບໍ່? ໄດ້ມື້ເຄິ່ງ ມື້ໄລ່ສອງມື້ຊະ ຫ້ອງທາງໜ້າອີກເດ້ເນາະ. ແມ່ນ. ມີຫຼ່ຽມເສົາເດ້. ປະມານອາທິດໜຶ່ງໄປພີ່ນ້ອງເອີຍ ເບິ່ງກ່ອນ. ເພາະວ່າລາວກໍຜູ້ດຽວ ກໍໄດ້ ຄັນວ່າເມຍບໍ່ມາຊ່ອຍແຮງໜັກເດ້ນີ້ ບ້າໂທ້ ຄົນລະເລື່ອງເລີຍ. ປະມານອີກອາທິດໜຶ່ງຮູ້ເລື່ອງເນາະ ທາງຂັ້ນຕອນໂບກເຮືອນເຖົ້າສາຍຟ້ານີ້ ຈະໂບກໂປ້ໂປ້ໂປ້ຂຶ້ນ ມື້ອື່ນນີ້ກໍໜ້າຈະຮູ້ເລື່ອງແລ້ວ ດ້ານນີ້ກະ ສອງຝານີ້ ທາງຫຼັງນີ້ ແລ້ວກໍມາດ້ານພີ້ອີກ. ໂຕນີ້ຊິແມ່ນດ້ານໃຫຍ່ນີ້ ຊິໃຫຍ່ແດ່ຈັກໜ່ອຍ ຈັ່ງນີ້ ແລ້ວກໍດ້ານຂ້າງພຸ້ນອີກ ກໍຖືວ່າເຕີບໜຶ່ງຢູ່ພີ່ນ້ອງເອີຍ. ອັນຫຳເອີຍ ພີ່ ຄັນເຈົ້າດຸມາຂົນບລັອກນີ້ອອກນີ້ ລາວຊິໂປ້ນີ້ ອະນາໄມຕີນມັນໄວ້ແລ້ວແຫຼະ. ອ້າຍມາເຫັນ ນີ້ໆ ຄັນເຈົ້າດຸມາເກັບບລັອກນີ້ອອກລົງລຸ່ມພີ້. ເບິດແລ້ວບໍ່? ຈົບແລ້ວບໍ່? ພີ່ມາເຮັດຢູ່ພີ້ ບໍ່ໄດ້ເຮັດໄດ້ໂຕໃຊ້ນະ ໂຕບອກນະ. ໂຕບໍ່ໃຫ້ເຮັດນັ້ນປວດປວດ. ພີ່ນ້ອງເອີຍ ບັນຍາກາດຊ່ວງຄ່ຳເນາະ ບັນຍາກາດຄ່ອນຂ້າງໜາວເຢັນເດ້ພີ່ນ້ອງເອີຍ. ແຕ່ວ່າພໍ່ຊ່າງລາວ ລາວເຮັດວຽກລາວບໍ່ໜາວ. ເບິ່ງອົງສາກ່ອນ ຈັກອົງສາ. ເຢັນເຕີບຢູ່ເດ້ ຈ່ອຍໆຢູ່ເດ້ 25 ອົງສາເນາະ. ຮ້ອນແຫຼະ. ບໍ່ໄດ້ ເຮົາພັດໜາວຢູ່ເດ້. ເປັນນຳອາກາດ. ຕ້ອງໄດ້ພັບໄປອີກ ບານປະຕູນີ້. ຊາຍນີ້ໜ້າຈະເກືອບໆເນາະ ຊາຍນີ້ເນາະ. ປູນບໍ່ພໍ ປູນເກົ່າລະ ບ່າວຍາວຍັງບໍ່ທັນໄດ້ສັ່ງເນາະ. ຍັງ. ໂອເຄ. ໂຕວີສັ່ງມາມື້ນີ້. ເຈົ້າ ເຈົ້າ. ບໍ່ໄດ້ ເຂົາກໍເກືອບບໍ່ໄດ້ແລ້ວ ເພາະວ່າມັນມີຫຼາຍບ່ອນສົ່ງ. ພິລຶກ. ໂອເຄ ເຊັນໄດ້ຢູ່ ອ້າຍຫວຽດ ເອື້ອຍຫວຽດເພິ່ນ. ຟັງເບິ່ງມື້ອື່ນບ່າວລີມາພຸ້ນແຫຼະ ຊິໄປຈ່າຍ ຫຼືວ່າອັນນັ້ນກະອາດຈະຝາກໃຫ້ພໍ່ຊ່າງຈ່າຍກໍມີ ເພາະຢ້ານມາຄ່ຳ. ດຽວຊິເອົາບິນໄວ້ ລາວແລ່ນໄປຈ່າຍໃຫ້ ຄັນວ່າລົດເຂົາເຈົ້າມາແຫຼະ ຊິໃຫ້ນ້ອງໆເພິ່ນໄປຈ່າຍໃຫ້ກໍໄດ້. ມັນຢາກເລິກທາງນີ້ເນາະ ມັນບໍ່ ແມ່ນ ມັນບໍ່ສ່ຳກັນກັບຄານມັນນີ້ນະ. ໂປ້ໃຫ້ມັນສ່ຳກັນພີ້ແຫຼະນີ້ ເບິ່ງກວ່າ ເຕັມພີ້ແຫຼະເນາະພໍ່ເນາະ. ແມ່ນ. ພີ້ ນີ້ແຫຼະພີ່ນ້ອງ ເອີຍ ນີ້ ໄມ້ກົກພາເຮົາກໍ ໄອ້ວົງກົບນີ້ມັນລື່ນລົງມານີ້ ຫຼາຍເຕີບແລ້ວນີ້ ເຫັນບໍ່? ຕ້ອງໂປ້ໃຫ້ມັນເຕັມຕົວນີ້ເລີຍ. ເບິ່ງ ຕ້ອງເບິ່ງທາງຂ້າງນີ້ ເຫັນບໍ່? ມັນລື່ນອອກມາ. ເປັນແບບນີ້ໄດ້ເລີຍ. ລັອກໄວ້ໂລດລະ ລັອກໄວ້ໂລດເດີ ປະຕູໂຮງຢ້ຽມມາເດີ ລັອກໄວ້ໂລດ. ເບິດແລ້ວບໍ່? ເອົາໄປລ້າງອະນາໄມເບິດ ພັກການພັກງານຈັກໜ້ອຍ ປັດອັນນັ້ນອອກແລ້ວ ພັກກາຍພັກໃຈ ລຸຍ ລຸຍຕໍ່ ລຸຍແຕ່ເຊົ້າພຸ້ນເນາະ. ເຊົ້າກໍໄດ້ເດ້. ເມື່ອຍບໍ່? ບໍ່ໄດ້ເມື່ອຍ ມັນນັດບໍ່ຮອດ ໄດ້ບໍ່ໄດ້ແນ່. ຈັກນ້ຳຈັກໃນ ເອີ ກໍມາ 8 ໂມງ. ໂດຍ ໂອ້ ເມື່ອຍ ໄມ້ມ້ຽນໄມ້ຕັກເລີຍ. ໂອ້ ເມືອບ້ານອີກເຈົ້າກໍມື້ນີ້ ຄືນນີ້ນະ. ຄືນພຸ້ນນະ. ໂອ້ ຄືວ່າມີ FC ມາຢ້ຽມບໍ່ລະມື້ວານ? ຫຶ FC ມາແຕ່ໃສ? ໂອ້ ແລ້ວເຈົ້າ ອ້າຍບໍ່ຢູ່ ອ້າຍຍັງເຫັນ. ມີໃສ? ບໍ່ ເຈົ້າບໍ່ຈັກຊ່າງ. ອ້າຍເຫັນເພິ່ນມາ ເຈົ້າມາເບິ່ງ ອ້າຍເຫັນເພິ່ນມາ ມາເບົາລີຫວາ ອ້າຍເຫັນເພິ່ນມາເທົ່າໃດຄົນ? ເບົາລີຫວາ? ໃຜ? FC ເຈົ້າ FC ອ້າຍ ບໍ່? ເພິ່ນມາແຕ່ໃສ? ເພິ່ນມາແຕ່ວັດ ມາແຕ່ວັດ ເພິ່ນລົງວັດ. ເອົາ ຄືວ່າມາແຕ່ກຸງເທບພຸ້ນ. ໂອ້ ມາແຕ່ກຸງເທບພຸ້ນແຫຼະ ມາແຕ່ລົງວັດ. ໄປນັ່ງຢູ່ໃນພຸ້ນປະ ມັນໜາວປະ. ເຮົາກໍນົວນຳ. ອຸ່ນບໍ່? ໃສອັນບັກອ້າຍເຈົ້ານະ ໄປລີ້ກິນເຂົ້າຜູ້ດຽວໄປຈັກບໍ່? ຢູ່ພຸ້ນບໍ່ລາວກະ ກິນແລ້ວບໍ່ຫຳ? ກິນໝູທ່າກັນໄປແທ້ກັນນີ້. ເອີຍ ຄືຊິຫິວແຮງເບິ່ງຊົງ. ເອີຍ ງາມໆໆ ເອົາທ່າລະ. ຫ້ອງຫໍໄປທາງໃດ? ນີ້ກະແຫ້ງໄປແລ້ວ. ເພິ່ນຍ້າຍມານອນຢູ່ຫ້ອງພີ້ບໍ່ບາດນີ້? ຍ້າຍມານອນນຳກັນຢູ່ພີ້ເບິດເລີຍ. ນີ້ ກັບຍັງຫ້ອງນີ້ແຫຼະບາດນີ້ພີ່ນ້ອງ ຫຼາຍເຕີບໝ່ອງນີ້ກະ ນີ້ ຕ້ອງໄດ້ເຄື່ອນຍ້າຍກະເປົາເຂົ້າ ໄດ້ເຄື່ອນຍ້າຍຕົວນີ້ອີກຫຼາຍເຕີບໜຶ່ງຢູ່ ຫຼາຍຢ່າງຢູ່ ນີ້ແຫຼະ ເປົາເຂົ້ານຳແດ່. ເທພື້ນອີກເດ້ນີ້ ຫ້ອງນີ້. ແຕ່ວ່າພື້ນວ່າເຮົາຕ້ອງໂບກກ່ອນ ແລ້ວຈັ່ງວ່ານຳຫຼັງ ເພາະວ່າຕອນນີ້ຍັງບໍ່ທັນເທພື້ນຫ້ອງນີ້. ມີກະໂຫຼເນາະ ມີອີ່ຫຍັງຕ່າງໆຢູ່ໃນນີ້ ກະສອບເຂົ້າຢູ່ພີ້. ຫິວເນາະ ຊຸມເຈົ້າກໍໄດ້. ແຕ່ເບິ່ງຈັກຫໍ່ ສອງ. ບໍ່ຈະຢາກແທ້ ຫຼືຕົ້ມໃສ່ຫຍັງນີ້? ໂອ້ ຢູ່ນີ້ຄືບໍ່ເຫັນເປັນຕາກິນ ບັດນີ້ເປັນຕາແຊບຢູ່ເດ້ ເຫັນແລ້ວກໍໄດ້. ມີເທົ່ານີ້ບໍ່ແນວກິນນະ? ເອົ້າ ບໍ່ໄດ້ໄປໃສມື້ນີ້? ເມື່ອວານນີ້ໄປໃສ? ຕຶກເບັດ. ໄປຕຶກເບັດ. ຫາແນວ ໄດ້ເງິນແພງ ບໍ່? ພິລຶກພິລື ໄດ້ປາຫຍັງ? ປາຄໍ່. ແມ່ນບໍ່? ຖາມກ່ອນ ມັນຕິດເບັດອີ່ຫຼີນະ. ບໍ່ໄດ້ໄປຊື້ເອົາບໍ່? ໄດ້ໄປຊື້ນຳໃຜເຂົາບໍ່ຈັກ? ເອົາ ເອົາບັກຕອກ ງານບັກຕອກອອກມາ. ຍັງຫຼາຍບໍ່ໝີ່? ຍັງຫຼາຍ. ຂ້ອຍມີຄົນຊື້ມາໃຫ້ຢູ່ເນາະ ເພາະວ່າໝີ່ອ້າຍກະຢາຍໄປນຳທາງເບິດພີ່ນ້ອງເອີຍ. ກະ ເຮົາໄປນຳເຈົ້າບໍ່? ບໍ່ນະ ອ້າຍໄປຜູ້ດຽວ ໄປແຕ່ຕົວກັບຫົວໃຈມື້ນີ້ ບໍ່ມີໃຜໄປນຳ. ບໍ່ນິວບໍ່ໄດ້ມາ. ບໍ່ນິວກໍບໍ່ມາບໍ? ບໍ່ ມາ. ປາໄຊ ມາຜູ້ດຽວ. ໂດຍ. ເລີ່ມແລ້ວ ເລີ່ມມີຄົນຢາກຫ່າງເຈົ້າ ຫ່າງອອກ ຫ່າງອອກແລ້ວ. ຈັ່ງໃດບໍ່ມີຈັກຄົນຈັກໜ່ອຍຮະ ຈັ່ງໃດເຈົ້າຊິຖາມຫາ. ອ້າຍໄປໃສເດ້ ຊິວ່າອີກແລ້ວ ຖາມຫາຈັກໜ່ອຍ. ໂອ້ ພີ່ນ້ອງເອີຍ ໝໍ້ອັນນີ້ບໍລີຊື້ມາໃຫ້ນີ້ກັບພວກນີ້ ເພິ່ນວ່ານີ້ ສົມວ່າໝໍ້ຊ່າງອີ່ຫຼີ. ຜູ້ທາງນັ້ນກໍຢາກນອນຫ້ອງບໍ່ ປັດກຸນໆຢູ່. ຢາກນອນຫ້ອງເພິ່ນ ນອນໄດ້ເດ້ ມັນຍັງບໍ່ທັນແລ້ວຢູ່ ທາງໃນກັບທາງໃນໃຫ້ກໍໄດ້. ເຮົານອນບໍ່ໄດ້ເຕັມເລີຍຫ້ອງເມື່ອກີ້ນີ້. ຫ້ອງເຮົານະ ພິລຶກພິລື ຄືວ່າແລ້ວນອນຊົ່ວຄາວກ່ອນ ແຫ້ງໝົດແລ້ວພີ່ນ້ອງເອີຍ. ອັນນີ້ຍັງຊຸ່ມໜ້ອຍໜຶ່ງ. ມື້ຄືນນີ້ບໍ່ຊ່າງເມືອ. ກິນປາກັນລະຫິວແຮງອີ່ຫຼີ. ນ້ອງກິນແລ້ວບໍ່ ພວກນ້ອງນະ? ບໍ່ຮູ້ ເຮົາບໍ່ຮູ້ເລີຍ. ເອົ້າ ເຈົ້າກິນເຂົ້າແລ້ວໃຊ່ປະ? ນີ້ ຖ້າກິນພ້ອມອ້າຍກໍໄດ້. ກິນ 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 ກິນ. ພາສາຍັງບໍ່ແລ້ວຢູ່. ດຽວຖ່າຍ ລາວຖ່າຍກິນນຳອ້າຍ. ເປັນໄງ? ເທພື້ນເທຫຍັງນີ້ກໍໂອເຄແລ້ວພີ່ນ້ອງ. ຕິດກະໂຫຼກະເລ ຄັນວ່າຄືວ່າອັນນັ້ນ ອັນກະໂຫຼບໍ່ນິວເພິ່ນຊິຕິດໃຫ້ສ່ຳໃດເພິ່ນບອກເຈົ້າ? ເພິ່ນເວົ້ານຳເຈົ້າຢູ່ບໍ່? ເຂົາເວົ້າວ່າສອງຫ້ອງໜຶ່ງ. ຮະ? ສອງຫ້ອງໜຶ່ງລາວວ່າ. ຕິດສະເພາະສອງຫ້ອງຫັ້ນບໍ່? ໂດຍ. ບໍ່ໄດ້ແມ່ນຕິດເບິດເຮືອນບໍ່? ບໍ່. ຄືວ່າຊິຕິດຫ້ອງນ້ຳພ້ອມບໍ່ ຫຼືວ່າຈັ່ງໃດ? ໄປແທກເບິ່ງຊື່ໆບໍ່? ຫ້ອງນ້ຳແທກໃຊ່ບໍ່? ເຮົາບໍ່ ໃຫ້ຜູ້ສາວຕິດຫ້ອງ ແຕ່ໃນຫ້ອງ. ເອົາ ຖືກເພິ່ນນະລູກ. ໂອ້ ບໍ່ດຸແທ້. ເພິ່ນຢາກນອນເດ້ ເພິ່ນຢາກນອນຢູ່ຫັ້ນ ຄິດກຸນໆໆຢູ່. ໄປ ໄປແທ້. ໄປຈະຮຸກອີກແລ້ວ. ເປັນແຕ່ ກ່ອນແຫ້ງກ່ອນ. ແຕ່ປູກະໂຫຼໃຫ້ຢູ່ແບບນີ້ ດຸແບບນີ້. ປູກະໂຫຼ. ເອົາງ່າຍໆອອກມາ ອອກມາພຸ້ນນະ. ມັນຊິຄວັນລູກ. ອ້າຍກິນເຂົ້າຢູ່ພີ້ກະ. ເຈົ້າຊິນອນຫັ້ນຜູ້ດຽວບໍ່? ບໍ່ໄດ້ ແລ້ວມື້ອື່ນຈະເກັບບໍ່ ຊິບໍ່ ຫຼືວ່າຈັ່ງໃດ? ເຂົານອນຄົນດຽວໄດ້ນະ ເຂົາຍອມ. ນອນບໍ່ໄດ້ແນວໃດ ຢູ່ກະຕູບນອນເປັນເດືອນເປັນປີກໍຍັງນອນ. ເມື່ອຄືນນີ້ເດ້ ສານຍັງມາໝຸນນຳເຮົາ. ບໍ່ ຢູ່ພີ້ເພິ່ນນອນບໍ່ໄດ້ ຍອມແລ້ວ ຢູ່ໃກ້ໆກັນ. ເມື່ອຄືນຍັງມາໝຸນນຳເຮົາຢູ່ພີ້ໝົດ. ເຮົາຕື່ນມາຈົນດີ. ອ້າຍກໍບໍ່ໄດ້ມາ. ເມື່ອຄືນນີ້ສຽງໂທລະສັບແມ່ສຸກນຳ. ເຮົາລຸກມາເຮົາຈົນດີ. ເຈົ້າຂອງໃຜຂອງຢາບໍ່? ຄ່ອຍໆຫາເບິ່ງ. ເບິ່ງໜັງຜີໄດ້ເນາະ ເຮົາຢ້ານ. ບໍ່ ໂຢ ເຮົາວ່າສຽງຫຍັງຄືສຽງຜີນີ້. ເຮົາລຸກມາໃຫ້ແມ່ສຸກນອນດຶງໆຢູ່ ຄິດວ່າຜີສາງດີຍຸບໂລດ. ເຮົາແລ່ນເກືອບກາຍປະຕູ. ຊິລຶກ ຕູ້ເມື່ອຄືນເຂົາເປີດໃນວັດດັງໆ. ເຮົາບໍ່ຫຼັບຄັບ ເຮົາບ່າຍໂມງ 2 ໂມງເຮົານອນ. ບໍ່ໄດ້ມີການມີງານລະບໍ່ບັດນີ້? ບໍ່. ເບິດລະບໍ່? ເບິດລະ. ເງິນທອງມີຢູ່ບໍ່ນຳເຈົ້າດຽວນີ້? ເອົາໝົດເດ້. ຮະ? ໝົດແຫຼະ. ສຽງອ່ອນແດ່ເບິດເລີຍ. ແມ່ນ. ມື້ນີ້ເຮົາມີແຕ່ຈະໄປແກ່ງເບັດຄືເກົ່າ. ເນັດຍັງຢູ່ຕິ ເນັດນະ? ຍັງ. ເນັດຍັງຢູ່ ກໍບໍ່ໄດ້ມີແນວໃຊ້ຕິ? ເງິນກໍບໍ່ໄດ້ມີແນວໃຊ້ຕິ? ນີ້ ມີແນວໃຊ້ກໍເບີກເອົານີ້ ນຳເຮຍນີ້ ສາຍຟ້ານີ້. ບໍ່ມີ ມື້ນີ້ 390,000 ພຸ້ນ. ບໍ່ມີ. ໂອ້ ພິລຶກ ເງິນຫຼາຍແທ້ພຸ້ນນະ. ບໍ່ ມີ 300,000 ປາຍພຸ້ນ. ໂອ້ 10 ພັນ. ໄດ້ເງິນຫຼາຍໝື່ນຊື້ນ້ຳເດີ. ນ້ຳເບິດບໍ່? ວ່າແລ້ວກໍລືມຊື້ກາແຟມາໃຫ້ເຈົ້າເລີຍ ລືມອີ່ຫຼີ. ລາວສັ່ງແຕ່ມື້ກ່ອນພຸ້ນ. ໂອ້ຍ ຍັງບໍ່ແຫ້ງ ສາຍຟ້າເອີຍ ຍັງບໍ່ແຫ້ງດອກ. ສາດເກົ່າເຈົ້າບໍ່ມີບໍ່ລູກຫຼານ? ສາດນຳເຮືອນນະ ກໍເອົາມາປູສາດໂຕເປັນຜືຕ່ຳມາໄດ້. ບໍ່ມີແດ່ບໍ່ຈັກຜືນຈັກໃດ? ກໍໄປຄົ້ນມາປູແດ່ ມາປູກິນເຂົ້າກິນນ້ຳນີ້ ບັດເລີຍ. ເດ້ໆ ໂຕນັ້ນປູໄດ້ບໍ່ໂຕນັ້ນ? ຂອງພໍ່ຊ່າງນອນ. ຂອງລາວນອນບໍ່ໂຕນັ້ນນະ? ໂດຍ. ນຶກວ່າຂອງເຈົ້ານະ. ນຳເຮືອນມີບໍ່? ຮະ? ມີແຕ່ເຮົາປູນອນ. ອອກມາເຈົ້າຈະໄປປະແລ້ວ. ແມວເກືອມັນລະບໍ່? ຍັງ. ເອົາ ໄປເອົາມາເກືອຢູ່ໃສ ອາຫານມັນລູກ? ດຽວມັນຊິວົນຈັກໜ່ອຍກິນເຂົ້າ. ເອົາມາເກືອມັນ. ມັນບໍ່ວົນເຮົາ ເຫັນບໍ່ ມັນນັ່ງຢູ່. ຄືເຫັນເພິ່ນຊື້ມາໃຫ້ເປັນກັບເປັນກັບ. ເອົາມາເກືອມັນ ໃສ່ໝົມສະອາດແດ່ເດີ ໃຫ້ມັນກິນສະອາດໆ. ໂອ້ ມັນກໍຫິວເວີຍ. ເອົາຖົງໄວ້ຍັງຮອງສະອາດໆແດ່ເດີ. ເອົາບິນມາໃຫ້ອ້າຍດູ ບິນອັນນັ້ນຢູ່ໃສ? ເຊັດ ຮຽບຮ້ອຍ. ເດ້ ໂຕ ແຕກເລີຍ. ຂອງເຈົ້າບໍ່? ໂອ້ ຈັກໃຜມາປະນີ້. ຄືບໍ່ໃສ່ເຄສ? ແກຢູ່ບໍ່? ໃສ່ເຄສແລ້ວແຕກແລ້ວ. ໂອ້ຍ ໃຜຊິຊື້ໃຫ້ເຈົ້າບາດນີ້? ເທົ່າໃດນີ້ເບິ່ງ. ເກືອມັນ ເກືອ ເກືອ ເກືອ. ຮ້ານຫວຽດບໍ່ໄດ້ໄປສັ່ງຄື ກໍນັ້ນແຫຼະ ຮ້ານຫວຽດນີ້ ເພິ່ນກໍມາສົ່ງເນາະ ລ້ານຫົກ 1,600,000 ສອບລະ 80,000 ກີບ ພີ່ນ້ອງເອີຍເນາະ. ປູນຂຽວນີ້ແຫຼະ 20 ສອບ ສອບລະລ້ານ ສອບລະລ້ານ ສອບລະ 80,000 ນີ້ເດ້ ລາຄາ 80 ຈຳນວນ 20 ສອບ ເປັນ 1,600,000 ກີບ ຫຼືວ່າປະມານ 2,000 ກວ່າບາດ ປະມານນີ້ພີ່ນ້ອງເອີຍ 2,000 ປາຍໆ. ໂອ້ ມີນົມມີຫຍັງກິນເນາະ ອອກມາສູ່ໝູ່ສູ່ພວກກິນແລ້ວກວ່າ ກິນແກ້ກິນແຕ່ຜູ້ດຽວ. ກໍໂຕ້ຂໍ້ໜຽງໄດ້ເພິ່ນວ່າ. ມາປັນກັນແຫຼະ ກິນຜູ້ດຽວເຮີ້ຍວ່າ. ເອົາມາ ເອົາ ອ້າຍກິນນົມນີ້ ກິນບໍ່ນົມນີ້? ຈະວ່າມີແຮງບໍ່ຈັກ. ອີ່ມແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າຊິກິນນຳອີກຢູ່ບໍ່? ກິນແລ້ວ. ໂອ້ ກິນແລ້ວບໍ່ຖ້າໝູ່ເນາະ. ໂອເຄ ເອົ້າ ມີແຕ່ ເຈົ້າພັດດົນພຸ້ນເລີຍ. ມີແຕ່ວ່າເລີຍຊິ ດຽວຍັງຊິມີວຽກຄຸຍນຳນ້ອງໆເພິ່ນຢູ່ ດຽວຂໍເບຣກຄລິບໄວ້ພຽງສ່ຳນີ້ກ່ອນເນາະ ແລ້ວຈັ່ງມານັ່ງລົມນຳພໍ່ຊ່າງ ເອົາກັບເຂົ້າກັບນ້ຳມາກິນນຳກັນກ່ອນ. ບໍ່ໄດ້ລົມກັນຫຼາຍມື້ແລ້ວໃດ໋ພີ່ນ້ອງເອີຍ ຊິມາລົມກັນວ່າເປັນແນວໃດກໍຈັ່ງວ່າກັນ. ຢູ່ດີມີແຮງ ສະບາຍດີຮະ. ລ່ຳລວຍແລ້ວຈັ່ງໄປຈ່າຍເງິນໂຕນີ້. ໂອ້ ຂາດແລ້ວບໍ່? ພິລຶກ ເອົາໃໝ່ ໜຶ່ງ ສອງ ສະບາຍດີເດີ. ແນ່ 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 ດຽວ ເອົາໃໝ່ກ່ອນ ເອົາໃໝ່ກ່ອນ. ເຫັນບໍ່ FC ເພິ່ນມາ ເພິ່ນເວົ້າວານນີ້ ຫຍອກນ້ອງ ເພິ່ນວ່າ ເຫັນບໍ່ ເພິ່ນວ່າ ໄປ ໂອເຄ ພີ່ນ້ອງເອີຍ ນີ້ເປັນຄວາມຄືບໜ້າຂອງເຮືອນທ້າວສາຍຟ້າເພິ່ນ ກະເບິ່ງກໍໄດ້ ເປັນພາບກາງຄືນ ຂໍອະໄພຫຼາຍໆ ຖ້າວ່າມັນບໍ່ງາມຫູງາມຕາ ກະບໍ່ມີຫຍັງດອກ ເພາະວ່າມັນເປັນການໂບກເດ້ ການກໍ່ ເຮົາກະຮອບໆເຮືອນເບົາລີກະຖ່າຍໃຫ້ເບິ່ງເບິດແລ້ວ ມີແຕ່ໂບກທາງໃນຍັງເຫຼືອຝາໜຶ່ງ ຖືວ່າມື້ອື່ນແລ້ວນະທາງໃນ ມື້ອື່ນປະມານ ຖ້າຍັງເຫິງກໍເຄິ່ງມື້ ລາວໂບກແລ້ວທາງໃນ ແລ້ວກໍຍັງເຫຼືອອ້ອມໆທາງນອກກັບຫ້ອງພີ້ບາດນີ້ ແລ້ວຈັ່ງວ່າກັນເນາະ. ອັນນີ້ກໍໄດ້ ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ຕິດຕາມເຄສນ້ອງໆເພິ່ນໃນຕອນຕໍ່ໄປ ວ່າຊິມີອີ່ຫຍັງເກີດຂຶ້ນຈັ່ງໃດກໍຈັ່ງວ່າກັນ. ບາຍບາຍພີ່ນ້ອງ.